ສະບາຍດີທ່ານວົງສະຫວັນ ສະບາຍດີເຣເນ່ເນາະ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Bienvenue à toutes et à tous. Welcome to everyone. ສະບາຍດີທຸກທ່ານ. ແຊໄປກ່ອນເດີພີ່ນ້ອງເດີ ເພາະວ່າໃຫ້ເຂົ້າມາພ້ອມກັນເນາະ ໄດ້ຟັງພ້ອມກັນ. ອີກແປັບດຽວ ຂໍແຊກ່ອນເນາະ. ບາງທ່ານເພິ່ນກໍ ຄັນບໍ່ແຊໄປ ເພິ່ນກໍບໍ່ຮູ້ວ່າເຮົາເປີດ ບໍ່ຮູ້ວ່າເຮົາໄລຟ໌ສົດແລ້ວ. ທີ່ຈິງແຕ່ກໍໂມງເກົ່ານັ້ນແຫຼະ. ເອົ້າ ເອົ້າ ຂໍເຂົ້າເພງຊາດກ່ອນເດີ ບັດນີ້ເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຂອບໃຈເນາະ. ເອົາເພງທີສອງອີກ ເພງດ່າແກວວ່າຊັ້ນ. ມື້ນີ້ດ່າແກວເນາະ. ແກວບໍ່ແມ່ນແກວນັ້ນເດ້ ແກວປະຊາທິປະໄຕເຮົາບໍ່ດ່າໄດ໋ ດ່າແກວຄອມມິວນິດເດີ ດ່າແກວຜະເດັດການເດີ ພີ່ນ້ອງເດີ ຢ່າເຂົ້າໃຈຜິດເດີ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ມື້ນີ້ປະເດັນຂອງເຮົາກໍຍັງຈະເວົ້າເພີ່ມອີກນິດໜຶ່ງ ຈະຂໍຕອບໂຕ້ ຂໍສິດສຽງໃນການຕອບໂຕ້ພວກທີ່ມາເວົ້າ. ສະບາຍດີ ຍີ່ຊິມຕຣັນ ສະບາຍດີ ຫຸຍຫ່ວງ Good morning ຄາລິຟໍເນຍເຮົາເປັນແນວໃດ? ຂໍສິດ ສະບາຍດີ ເຄຈີ ສະບາຍດີ ບີໂບ ເນາະ ສະບາຍດີ ຍາລຸງໂພ. ໄດ້ເຂົ້າໄປອ່ານຄອມເມັນໃນຈຳນວນປະມານແສນວິວ ວ່າຊັ້ນໄປ. ໃນແສນວິວທີ່ເຂົ້າມາຄອມເມັນນັ້ນ ຂ້າພະເຈົ້າລົງໃນເຟສບຸກແດ່ ປອ່ານເບິ່ງໃນເຟສບຸກ ແລະກໍໄປອ່ານເບິ່ງໃນຢູທູບ ຄອມເມັນ ໃນແສນຄົນນັ້ນມີປະມານ 30 ຄົນເຂົ້າມາຂຽນ ບາງເທື່ອກໍຊ້ຳເກົ່າ ກໍແມ່ນຊື່ເກົ່າ ລູກພັກຫຼານລັດ ລູກເຈັກລູກແກວທີ່ວ່າມັກຂົ່ມເຫງຄົນລາວນັ້ນແຫຼະ ເຂົ້າມາຕອບໂຕ້. ເຫດຜົນເພິ່ນຕອບໂຕ້ນັ້ນ ກໍວ່າພວກເຮົານີ້ມາເຫົ່າວ່າຊັ້ນໄປ ມາເຫົ່າ ຄວາມໝາຍເພິ່ນນະຕີລາຄາວ່າເຫົ່າ ເພາະວ່າເພິ່ນຮັບບໍ່ໄດ້ ເພິ່ນຟັງບໍ່ໄດ້ ເພິ່ນຍອມບໍ່ໄດ້ວ່າຊັ້ນໄປ ກໍເລີຍວ່າເຫົ່າ ຄຳເວົ້າຄຳວ່ານະວ່າເຫົ່າ ແຕ່ວ່າຂ້າພະເຈົ້າວ່າ ພວກນີ້ມັນວິປະລິດ ດັ່ງບັກເພັດນັ້ນແຫຼະ ລວມກັນເບິດນັ້ນແຫຼະ ພວກລູກແລ່ນຕີນມືພັກລັດ ພວກທີ່ວ່າຫູດັບຕາບອດຫັ້ນນະ ພວກຫູໜວກຕາບອດວ່າຊັ້ນໄປ. ໄປອ່ານເບິດຄອມເມັນ ທຸກຄອມເມັນກະຄ້າຍໆດຽວກັນ ນິໄສແບບດຽວກັນ ສັນດານອັນດຽວກັນພີ່ນ້ອງ. ແຕ່ວ່າມີຜູ້ໜຶ່ງຂຽນມາຕອບວ່າ ລຸງເອີຍ ວ່າຊັ້ນ ຜູ້ໃດກໍຕາຍຄືກັນວ່າຊັ້ນ ເພິ່ນຫັ້ນຍັງຕາຍເຖົ້າຕາຍແກ່ ຕາຍ 100 ປີວ່າຊັ້ນ. ຂ້າພະເຈົ້າອ່ານຄອມເມັນໂຕນີ້ ໃຫ້ຄວາມສຳຄັນຄອມເມັນໂຕນີ້ ຊິໄດ້ມາຕອບຄອມເມັນໂຕນີ້. ຕາຍຄືກັນ ແຕ່ວ່າເພິ່ນນັ້ນຕາຍເຖົ້າຕາຍແກ່ ເກືອບ 100 ປີຈັ່ງຕາຍວ່າຊັ້ນ. ເຮົາເດບໍ່ຮູ້ຈັກວ່າຊິຕາຍໜຸ່ມ ຫຼືຊິຕາຍເຖົ້າ ຫຼືຕາຍຍາມໃດ ຜູ້ໃດກໍຕາຍຄືກັນ ເພິ່ນວ່າ. ຂ້າພະເຈົ້າກໍເລີຍຊິມາຕອບລູກຫຼານຜູ້ນີ້ ເພາະວ່າເປັນຕາຕອບວ່າຊັ້ນໄປ. ເປັນຫຍັງຈັ່ງ ຄວາມໝາຍກໍແປວ່າ ເປັນຫຍັງຈັ່ງໄປເວົ້າໃຫ້ຄົນຕາຍວ່າຊັ້ນນະ. ຫຼານເອີຍ ທີ່ຕອບຄົນຕາຍຜູ້ນີ້ນັ້ນ ບໍ່ແມ່ນຄົນທຳມະດາຕາຍ ແມ່ນມະຫາໂຈນປຸ້ນຊາດ ແມ່ນຄາດຕະກອນຂອງຊາດ ຄາດຕະກອນຂອງໂລກ ນາຍຄຳໄຕ ສີພັນດອນນີ້ນະ ຄົນປຸ້ນຊາດ ຄົນທຳລາຍຊາດ ຄົນທີ່ເຮັດໃຫ້ຄົນຕ້ອງຕາຍ ເສຍຊີວິດຍ້ອນລະບອບ ຍ້ອນການປົກຄອງຂອງນາຍຄຳໄຕນີ້ ຂະບວນການຂອງນາຍຄຳໄຕນີ້ ບໍ່ຕ່ຳກວ່າແສນ ໜີຈາກປະເທດ 2 ລ້ານ. ໃຫ້ເຈົ້າຄິດເບິ່ງດູ ໜີຈາກປະເທດ 2 ລ້ານ ຕາຍເກືອບແສນແລ້ວ ຈາກນ້ຳມື ຈາກພຶດຕິກຳ ພຶດຕິການ ແລະ ການປະຕິບັດຂອງນາຍຄຳໄຕກັບພວກ ເຫັນບໍ່ລະ? ແລ້ວສົມຄວນຄົນຕ້ອງເວົ້າ ຄົນຕ້ອງດ່າບໍ່? ສີຈິ້ນຜິງ ຕຶກຢູ່ເມືອງໄທຖະຫຼົ່ມລົງ ຍ້ອນການຄໍຣັບຊັນ ຍ້ອນການຂີ້ໂລບຈາກຄົນຈີນ ທີ່ມາເຮັດຄວາມວຸ່ນວາຍໃນເມືອງໄທ ມາຊື້ຈ້າງຈອບອອຍ ມາຄໍຣັບຊັນ. ສີຈິ້ນຜິງເອົາຂຶ້ນສານ ຊິຕັດສິນປະຫານຊີວິດ. ສີຈິ້ນຜິງຊິປະຫານຊີວິດຄົນພວກນີ້ເປັນຫຍັງ? ເພາະຄົນພວກນີ້ເປັນລັດວິສາຫະກິດ ມາເຮັດໃຫ້ຕຶກໃນເມືອງໄທຕ້ອງຖະຫຼົ່ມຍ້ອນການກໍ່ສ້າງບໍ່ດີ. ສີຈິ້ນຜິງຮ້ອງກັບຄືນໄປປະເທດ ຂຶ້ນສານຕັດສິນປະຫານຊີວິດ. ແຕ່ວ່ານາຍຄຳໄຕເຮັດໃຫ້ຄົນຕາຍເປັນແສນ ໜີຈາກປະເທດ 2 ລ້ານ ແລະພວກເຈົ້າຄິດວ່າໂທດກຳນາຍຄຳໄຕບໍ່ມີຫວາ? ລູກຫຼານຄິດເບິ່ງ ຄິດເອົາດູ. ນັ້ນແຫຼະ ເຮົາຈຶ່ງໄດ້ວ່າປະນາມມັນນັ້ນ ດ່າວ່າມັນນັ້ນ ສົມຄວນລົງໂທດດ້ວຍການດ່າ ດ້ວຍການປະນາມ ດ້ວຍການປະຈານ. ຄົນຕາຍຜູ້ນີ້ນັ້ນ ແມ່ນຄົນຕາຍທີ່ວ່າໄດ້ກະທຳຄວາມຜິດ. ເພື່ອນຝູງຂອງຂ້າພະເຈົ້າກໍວ່າ ຢ່າໄປສົນໃຈມັນຕາຍ ບໍ່ແມ່ນ. ຖ້າຄົນບໍ່ຮູ້ຈັກເລື່ອງບໍ່ຈັກລາວຫັ້ນນະ ເຮົາຊິໃຫ້ມັນຜ່ານໄປງ່າຍໆ ຄົນບໍ່ຈັກວ່າໝໍນີ້ໄດ້ເຮັດຫຍັງ ໄດ້ກະທຳຫຍັງ ມັນສົກກະປົກໝົກໄໝ້ແນວໃດ ມັນເປັນຄາດຕະກອນແນວໃດ. ບະ ລຸງສຸນທະລາ ເຈົ້າເປັນຫຍັງບໍ່ໃຫ້ອະໄພຄົນຕາຍວ່າຊັ້ນ? ເຂົາຕາຍແລ້ວກໍອະໄພເຂົາໄປຕິ. ມັນບໍ່ແມ່ນເດ້ ຄວາມຍຸຕິທຳພີ່ນ້ອງ. ຄວາມຍຸຕິທຳ ຄວາມຖືກຕ້ອງ ຄົນທີ່ຕາຍໄປແລ້ວ ເຂົາບໍ່ມີຜູ້ໃດ ບາງຄົນຕາຍບໍ່ໄດ້ເຫັນໜ້າລູກໜ້າເມຍ ດັ່ງພະເຈົ້າແຜ່ນດິນ ດັ່ງມະເຫສີ ດັ່ງອົງມົງກຸດລາຊະກຸມານ ລູກຫ້າຄົນກໍບໍ່ໄດ້ສັ່ງ ເມຍກໍບໍ່ໄດ້ສັ່ງ ແລະອີກຫຼາຍຄອບຄົວ ລວມທັງພໍ່ຂອງຂ້າພະເຈົ້າ ບໍ່ໄດ້ສັ່ງລູກສັ່ງຫຼານ, ບໍ່ໄດ້ເຫັນໜ້າລູກໜ້າເມຍ, ບໍ່ໄດ້ຮັບການຊ່ວຍເຫຼືອ, ບໍ່ໄດ້ຮັບຄວາມຍຸຕິທຳ, ຕາຍຍ້ອນບັກຄຳໄຕຕັດສິນເອົາໄປຂັງຢູ່ໃຕ້ດິນ, ຍ້ອນການນຳຂອງບັກຄຳໄຕໄປຝັງໄວ້ໃຕ້ດິນ, ບໍ່ເຫັນຟ້າເຫັນໝອກຕາຍ, ຄົນບໍ່ມີຄວາມຜິດ. ຕາຍແບບນັ້ນເປັນຈຳນວນຫຼາຍໝື່ນຫຼາຍແສນ ຍ້ອນນ້ຳມື, ຍ້ອນຄວາມໃຈດຳອຳມະຫິດຂອງບັກຄຳໄຕ. ແລ້ວເຮົາຊິໃຫ້ມັນຜ່ານໄປຫວາ? ຕາຍແລ້ວຈະອະໄພມັນຫວາ? No, no way ພີ່ນ້ອງ, ບໍ່ມີທາງ. ຂະໜາດໂພນພົດຕາຍແລ້ວ ເຂົາຍັງເອົາມາຕັດສິນຂຶ້ນສານ, ເຂົາຍັງປະນາມ, ເຂົາຍັງຂຽນປະຫວັດຊົ່ວຮ້າຍຂອງມັນໄວ້, ຄວາມຊົ່ວສາມານຂອງມັນ. ບັກໂພນພົດຖືກຕັດສິນຕາຍແລ້ວກໍຕາມ, ຕັດສິນໃຫ້ຕິດຄຸກ 100 ກວ່າປີ ພີ່ນ້ອງ, 100 ກວ່າປີ ຕັດສິນໃຫ້ຕິດຄຸກ, ແມ່ນສານໂລກໃດ໋. ແລ້ວນາຍຄຳໄຕຂ້າຄົນເປັນແສນ, ເຮັດໃຫ້ຄົນຕ້ອງໜີຈາກບ້ານຈາກເມືອງເປັນ 2 ລ້ານ, ຍັງບໍ່ໄດ້ຖືກຕ້ອງປອງດອງກັນເທົ່າທຸກວັນນີ້, ຍັງຜິດແໝ່ນກັນເທົ່າທຸກວັນນີ້, ຍັງເຈັບຍັງປວດເທົ່າທຸກວັນນີ້, ຍັງທຸກຍາກທໍລະມານທຸກວັນນີ້, ຍັງຂັບໜີຕີສົ່ງເທົ່າທຸກວັນນີ້, ຍັງໃສ່ຮ້າຍປ້າຍສີເທົ່າທຸກວັນນີ້, ຍັງແຕກແຍກກັນເທົ່າທຸກວັນນີ້ ແລະ ຍັງຂາຍຊາດຕໍ່ໄປ, ຕັ້ງແຕ່ລູກເຖິງພໍ່, ຕັ້ງແຕ່ພໍ່ເຖິງລູກ, ເບິດຕະກຸນຄູນຊາດຂອງມັນ. ນີ້ຫວາທີ່ພວກເຮົາຈະມາໃຫ້ອະໄພງ່າຍໆ? ແລະ ພວກທີ່ບໍ່ຈັກທີບຈັກແດນຫັ້ນນະ ໄປສະໜັບສະໜູນໂຈນ, ກໍຄືມັນເວົ້າແຫຼະ, ມັນຕົວະມັນຫຼອກ ວ່າບັກຄຳໄຕ ສີພັນດອນເກີດໃນລາວ. ບໍ່ມີ, ໂຄດແມ່ໂຄດພໍ່ບັກຄຳໄຕບໍ່ມີຈັກຄົນໃນລາວ. ເຫັນບໍ່ລະ? ມັນໂຕນໄປຮາໂນ້ຍ ມັນກໍເອົາເມຍຢູ່ຮາໂນ້ຍພຸ້ນ. ບໍ່ມີໃນລາວ, ບໍ່ມີຈັກຄົນ. ມັນຊິເກີດໃນລາວຢູ່ໃສ? ແຕ່ພວກທີ່ມັນອ້າງວ່າເປັນພີ່ນ້ອງ ເປັນລູກເປັນຫຼານນັ້ນ ທີ່ມັນມາອ້າງຕອນຄຳໄຕມີອຳນາດນີ້ນະ, ທຸກຊິຕາຍຍາກຊິຕາຍກວ່າ, ໂອ້ຍ ຂ້ອຍມີລຸງຄຳໄຕໃດ໋ ວ່າຊັ້ນ. ຢາກມີໜ້າ, ຢາກມີຊື່ສຽງ, ຢາກມີອຳນາດ, ຢາກເຂົ້າຫາເຂົາງ່າຍ, ກໍເລີຍວ່າເປັນລູກເຂົາ ເປັນຫຼານເຂົາ. ຄຶດເບິ່ງແດ່ແມ້ພີ່ນ້ອງ. ຄົນຕາຍແລ້ວເປັນຫຍັງບໍ່ໃຫ້ອະໄພ, ເປັນຫຍັງບໍ່ໄວ້ອາໄລວ່າຊັ້ນ? ເປັນຫຍັງຊິມາດ່າມາປ້ອຍມາສາບມາແຊ່ງ? ຄຳຖາມຄຳຕອບຂ້າພະເຈົ້າກໍຕອບໄປແລ້ວ. ຕາຍໄປກໍຕາມ, ຮິດເລີຕາຍໄປ ເຂົາຄືນໄປບໍ່? ເຂົາກະດ່າກະສາບກະແຊ່ງຈົນມັນຕາຍໄປແລ້ວ ເຂົາຍັງສາບແຊ່ງມັນຢູ່. ເຫັນບໍ່ລະ? ບັກໄກສອນຕາຍໄປແລ້ວ ເຮົາກໍຍັງດ່າມັນຢູ່. ບັກສຸພັນນະວົງຕາຍໄປແລ້ວ ເຮົາຍັງດ່າມັນຢູ່. ບັກສຸວັນນະພູມາຕາຍໄປແລ້ວ ເຮົາຍັງດ່າມັນຢູ່. ເພາະວ່າມັນເຮັດໃຫ້ຄົນອື່ນຕາຍ, ມັນມີໂທດມີກຳ. ຖ້າຕັດສິນມັນກໍຜິດ. ນີ້ ອັນນີ້ແຫຼະຄວາມຈິງ. ດັ່ງນັ້ນ ມັນຕາຍນັ້ນ ສົມນ້ຳໜ້າມັນແລ້ວ, ສົມນ້ຳໜ້າມັນແລ້ວ ພີ່ນ້ອງ. ເບິ່ງເຂົາໜ້າ ນ້ຳຄຳມີເຂົາຄືຄົນລາວເລີຍ, ແຕ່ເບິ່ງດ້ານໜ້າມັນແກ້ວຊັດໆ. ກໍແກ້ວ, ຊິໄປຫາເບິ່ງຍາກຫຍັງ? ຄົນລາວຄ້ຳປະກັນໂລດ. ລາວກັບແກ້ວນີ້ເບິ່ງກັນງ່າຍເດ້. ຄົນລາວເບິ່ງແກ້ວນີ້ງ່າຍໂລດ, ບາດຍ່າງກໍຮູ້. ແມ່ນແຕ່ແກ້ວປະຊາທິປະໄຕນີ້ເຮົາກໍຍັງຮູ້. ມັນມາຢູ່ໃນຕ່າງປະເທດ ເຮົາກໍຍັງຮູ້. ປາກອອກມາມັນຊິປາກເກັ່ງປານໃດ ພາສາເຮົາກໍຮູ້ໂລດ ສຳນຽງມັນ. ບາດຍ່າງເຮົາກໍຮູ້, ໃຫ້ຄິດເອົາຫັ້ນແຫຼະ. ແມ່ນ ໃຫ້ມັນຕາຍຫຸງຕາຍຫ່າ ຕາຍວອດຕາຍວາຍ ສຸດສ້ຽງ ສິ້ນຕະກຸນໂຈນມັນຫັ້ນແຫຼະ. ແມ່ນ ນ້ອງຈັນທະວີ. ຂະໜາດບັກເລນິນ ບັກສະຕາລິນ ຕາຍແລ້ວ ເຂົາຍັງຂົນກະໂຫຼກຫົວມັນລົງ, ມ້າງສະຕາຕູມັນລົງ.